ຮັລໂຫຼທຸກຄົນ, ມື້ນີ້ໄປງານບວດທ້າວຄຳເກີ້. ດຽວເຮົາໄປເບິ່ງວ່າບັນຍາກາດມັນຈະເປັນແນວໃດເລີຍ. ໄປເພນກັນ. ໂອ້ຍ ໄປເພນແລ້ວກໍໄປເອົາຄ້ອງນະທຸກຄົນຕອນນີ້. ຫາມຄ້ອງ ຫາມຄ້ອງ. ແລ້ວກໍຈະເປັນບັນຍາກາດເລັກນ້ອຍທີ່ວ່າພວກເຮົາພາກັນຕຽມອາຫານຕ້ອນຮັບແຂກຕອນສວຍ ຕອນທ່ຽງ ແລ້ວກໍຕອນແລງນັ້ນເອງເນາະ. ຕອນແລງນີ້ຄົນມາຫຼາຍແນ່ນອນເນາະ ເພາະວ່າເຂົາເຈົ້າຈະມີການມາເພາະບູນ. ນີ້ຄືເປັດຕຸນ ໜ້າກິນມາກເລີຍ ຕາແຊບແທ້ເດ້ທຸກຄົນ. ແລ້ວກໍຈະມີລວກຜັກ ຊຸບຜັກ ສົ້ມຕຳ ຕຳໝາກຫຸ່ງຊີ້ນະ. ຍົວໆຈ້າ. ເບິ່ງເປັດ ເບິ່ງເປັດ ເປັດແບບຍົວໆ ແລ້ວກໍເຂົ້າປຸ້ນນີ້ສຸດຟິນເນາະ ເປັນເຂົ້າປຸ້ນນ້ຳກະທິ ເປັນເຂົ້າປຸ້ນແບບວ່າກະທິໄກ່ ນ້ຳກະທິຊີ້ນະ. ຍົວໆຈ້າ. ແລ້ວກໍມີບັນດາສາວໆຊອຍລາບ ເພິ່ນວ່າຍາດກັນຊອຍ. ແລ້ວກໍຈະມີກອງບຸນຂອງພວກເຮົາ ຈະເປັນພິທີແຫ່ນາກຕອນສວຍນັ້ນເອງເນາະທຸກຄົນ. ກໍເປັນອີກກິດຈະກຳໜຶ່ງເນາະຂອງມື້ນີ້. ແລະແລ້ວກໍເລີ່ມແລ້ວ ເລີ່ມແລ້ວ ໃກ້ຈະໄດ້ແຫ່ແລ້ວ. ຕອນນີ້ນາກຂອງເຮົາກໍໄດ້ປ່ຽນຊຸດແລ້ວ ແຕ່ງອົງຊົງເຄື່ອງເພື່ອຕຽມໄປແຫ່ ແລ້ວກະໄປບວດເປັນພະນັ້ນເອງ. ກ່ອນຈະໄປບວດ ເຮົາກໍຈະຕ້ອງມີການຜູກຄໍຕໍ່ແຂນນະຈ້າ. ເຮົາກໍມີໜ້າເຂົ້າຮ່ວມນິດໜຶ່ງ. ແລະໃນທີ່ສຸດເວລາອັນສົມມາພາຄວນກໍມາເຖິງ. ບັນຍາກາດກໍຈະເຮຮາມ່ວນຊື່ນນິດໜຶ່ງນະຮະ ວ່າຊິຟ້ອນກໍບໍ່ໄດ້ຟ້ອນນະຄະ ຈັບຄືບໍ່ໜ້າເທື່ອ. ເດັກນ້ອຍກໍພາກັນແລ່ນເນາະ ເກັບຝົນຫ້າແກ້ວ. ຜູ້ໃດໄດ້ເລກເດັດກໍມາບອກໄດ້ເດີເນາະ. ຫຼັງຈາກງານນີ້ເນາະ ຫຼັງຈາກບວດແລ້ວກໍຈະມີງານຕອນແລງຄືນເນາະ ບັນທຶກໄວ້ບໍ່ທັນ ເພາະວ່າຕອນແລງແຂກຫຼາຍແຮງ ກໍເກັບພາບບັນຍາກາດຕອນແຫ່ມາໃຫ້ເບິ່ງເດີທຸກຄົນເດີ. ສ່ຳນີ້ກ່ອນນະ. ແລະເຮົາກໍສິ້ນສຸດການແຫ່ຄົບສາມຮອບ ແລ້ວກໍສົ່ງເຂົ້າບວດເປັນພະນັ້ນເອງນະຈ໊ະ. ບວດເປັນເວລາ 7 ວັນ. ດຽວເຮົາມາພົບກັນໃນຄລິບຕໍ່ໄປ. ສົ່ງທ້າຍດ້ວຍຮູບຄູບາເກີ້. ກັອບປີ້ກັອບ Channel.